ສະບາຍດີພີ່ນ້ອງປ້ອງປາຍເຮົາເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາທ່ຽວຄືເກົ່າພີ່ນ້ອງ ມາຊົມເຂດນອກຄືເກົ່າ ພີ່ນ້ອງປ້ອງປາຍເຮົາເບິດສູ່ຜູ້ສູ່ຄົນພີ່ນ້ອງ. ນີ້ພີ່ນ້ອງເນາະ ເສັ້ນທາງນີ້ບອກເລີຍພີ່ນ້ອງ ໂຄດສະອາດພີ່ນ້ອງ. ເອົາເບິ່ງນຳກັນພີ່ນ້ອງ. ນີ້ເຫັນບໍ່ ປ້າ ເຮືອນແຕ່ລະຫຼັງພີ່ນ້ອງ ສວຍສົດງົດງາມ. ປ້າໂທ້ ເປັນລະບຽບຮຽບຮ້ອຍພີ່ນ້ອງ. ເຮືອນອັນນ່າ ຫຼັງຄາເດີມໆກໍຍັງມີ ເຫັນບໍ່ພີ່ນ້ອງ ເຫັນບໍ່ ນີ້ເນາະ ນີ້ ອັນນີ້ກໍຊິເປັນອັນນ່າ ບ່ອນເຂົາເຈົ້າອັນນ່າລ້ຽງງົວພີ່ນ້ອງເນາະ. ແຕ່ວ່າງົວບໍ່ຄືງົວບ້ານເຮົາເດ້ພີ່ນ້ອງ ອັນນ່າງົວເກົາຫຼີໃຕ້ນະ ມັນຈະເປັນງົວແບບວ່າ ຈັ່ງໃດວະ ໃຫ້ທຸກຄົນເຫັນບໍ່ ນີ້ໆ ແດງໆຫັ້ນນະ ເຫັນບໍ່? ແຕ່ວ່າລາຄານີ້ບອກເລີຍພີ່ນ້ອງ ໂຄດແພງພີ່ນ້ອງ. ເອົາ ໃຫ້ທຸກຄົນເບິ່ງເນາະ. ນີ້ໆໆ ພີ່ນ້ອງ ເຫັນແລ້ວ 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 ນີ້ໆໆ ງົວນະ ເຫັນບໍ່? ປ້າ ງົວ ງົວເກົາຫຼີໃຕ້ພີ່ນ້ອງ ເຫັນບໍ່? ມັນຈະເປັນອັນນ່າ ໂຕແບບນັ້ນພີ່ນ້ອງ ເຫັນບໍ່? ແຕ່ວ່າແພງເດ້ພີ່ນ້ອງ. ແຕ່ວ່າອັນນ່າ ເພິ່ນອັນນ່າ ໃຫ້ມັນກິນອັນນ່າ ເຟືອງພີ່ນ້ອງ ເປັນເຟືອງ ເຂົາເຈົ້າອັດເປັນແຜ່ນເປັນແຜ່ນພີ່ນ້ອງ. ເຫັນບໍ່ ເຟືອງນະ ເຫັນບໍ່ ເປັນແຜ່ນເປັນແຜ່ນ ເປັນແທ່ງເປັນແທ່ງພີ່ນ້ອງ. ເອົາເບິ່ງນຳກັນພີ່ນ້ອງ ເຫັນບໍ່? ບອກເລີຍວ່າໂຄດງຽບໂຄດສະອາດພີ່ນ້ອງ. ນີ້ບ້ານເຂົາເນາະ ຖືວ່າມື້ນີ້ກຳປັ້ນກະມາທ່ຽວຊົມຄືເກົ່າພີ່ນ້ອງ. ນີ້ລົດຖີບຍູ້ເອົາພີ່ນ້ອງ ເພາະວ່າໃຫ້ທຸກຄົນເບິ່ງບັນຍາກາດເນາະ. ນີ້ພີ່ນ້ອງເຫັນບໍ່? ປ້າ ພີ່ນ້ອງ ໂຄດໜ້າຢູ່ເລີຍພີ່ນ້ອງ. ແຕ່ວ່າຄຳປານອັນນ່າ ເລີກວຽກຕອນໃດນີ້ ຖ້າວ່າມີເວລາວ່າງ ຄຳປານກໍຊິມາຍ່າງອັນນ່າ ຊົມອັນນ່າ ບ້ານເຂດນອກຂອງເກົາຫຼີໃຕ້ພີ່ນ້ອງເນາະ. ເພາະວ່າຄຳປານເຄີຍໄປໃນຕົວເມືອງໃຫຍ່ພີ່ນ້ອງ ເພາະວ່າຄຳປານບໍ່ມັກ ມັນໂຄດສັບສົນ ລົດກໍຫຼາຍອີກພີ່ນ້ອງ ສັບສົນອີກ. ເອົາແບບສະບາຍໆ ແບບຈັ່ງຊີ້ແຫຼະພີ່ນ້ອງ ເຫັນບໍ່? ອັນນີ້ກໍທົ່ງນາພີ່ນ້ອງ ທາງທີ່ວ່າລຽບທົ່ງນາພີ່ນ້ອງ ບອກເລີຍວ່າ ໂອ້ ຄອນກຣີດເຂົາປູແບບໂຄດໜາແໜ້ນເລີຍພີ່ນ້ອງ. ຈັກກີ່ປີມັນຈະເພເສັ້ນທາງນີ້ ເຂົາເຮັດຄວາມມາດຕະຖານພີ່ນ້ອງ. ນີ້ໂຄດງຽບພີ່ນ້ອງ. ເອົາ ຜູ້ໃດທີ່ວ່າຢາກເບິ່ງເນາະ ຜູ້ໃດທີ່ວ່າຕິດຕາມກຳປານເນາະ ກຳປານເຄີຍບອກຕະຫຼອດວ່າ ຖ້າກຳປານອັນນ່າ ມີເວລາວ່າງກໍຊິມາເຮັດອັນນ່າ ຄລິບກ່ຽວກັບອັນນ່າ ປະເທດເກົາຫຼີໃຕ້ເນາະ ຢູ່ເຂດນອກ ມາຝາກມາຕ້ອນ. ສະນັ້ນ ຜູ້ໃດທີ່ວ່າຕິດຕາມກຳປານກໍຕິດຕາມໄປເລື້ອຍໆເນາະ ກຳປານກໍຊິມາຝາກຕະຫຼອດແຫຼະພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ເຮືອນຫຼັງນ້ອຍໆ ເຫັນບໍ່ ຫຼັງນີ້ພີ່ນ້ອງ ກຳປານມັກ ໂຄດມັກເລີຍພີ່ນ້ອງ. ນີ້ຢູ່ແບບຄອບຄົວພີ່ນ້ອງ ກຳແພງເພິ່ນເຮັດກະງ່າຍໆ ພີ່ນ້ອງ ກຳແພງເພິ່ນເຮັດນະ ເຫັນບໍ່ ກຳແພງເພິ່ນເຮັດພີ່ນ້ອງ ງ່າຍໆເລີຍ. ຢູ່ໃນເຮືອນກະຊິບໍ່ມີຫຍັງຫຼາຍພີ່ນ້ອງເນາະ ກະຊິມີອັນນ່າ ເທດ້ວຍກ້ອນຫີນນ້ອຍໆ ນີ້ເຫັນບໍ່ພີ່ນ້ອງ ອ້ອມໆແອ້ມໆ ພີ່ນ້ອງ. ໂອ້ຍ ໂຄດໜ້າຢູ່ເລີຍພີ່ນ້ອງ. ອັນນີ້ກໍຈະເປັນອັນນ່າ ກຳແພງເກົ່າໆ ພີ່ນ້ອງ ກຳແພງເກົ່າໆເນາະ. ເຫັນບໍ່ ນີ້ໂຄດໜ້າຢູ່ເລີຍພີ່ນ້ອງ ບໍ່ໜ້າເບື່ອອີກ. ຄຳປານໂຄດມັກເລີຍພີ່ນ້ອງ ໂຄດມັກເລີຍ. ນີ້ຊ່ອງແຄບຊ່ອງວ່າງຊ່ອງໄປທຸກແຈທຸກມຸມນີ້ ເຂົາເຈົ້າປູຄອນກຣີດເບິດພີ່ນ້ອງ. ເຂດນອກເກົາຫຼີໃຕ້ ຈະຄິດວ່າຊິມີອັນນ່າ ທາງແດງພີ່ນ້ອງ ບໍ່ມີພີ່ນ້ອງ. ປານເຄີຍໄປມາຫຼາຍບ່ອນແຫຼະ. ເຫັນບໍ່ ເຮືອນເຂົາເຈົ້າຢູ່ແບບ ໂອ້ຍ ອັນນີ້ກໍຄືວ່າເປັນອັນນ່າ ບ່ອນເຂົາເຈົ້າເຮັດການກະເສດພີ່ນ້ອງເນາະ. ຖ້າວ່າບໍ່ເຮັດອັນນ່າ ຮາວໂຕນີ້ປົກຄຸມ ຖືວ່າເຮັດບໍ່ໄດ້ພີ່ນ້ອງ. ການກະເສດເກົາຫຼີໃຕ້ມັນເປັນປະເທດໜາວເດ້ພີ່ນ້ອງ. ຕ້ອງໄດ້ໃຊ້ອັນນີ້ເບິດພີ່ນ້ອງ ເຫັນບໍ່ ໂຄດງຽບໂຄດສະອາດພີ່ນ້ອງ. ເສັ້ນທາງນີ້ບອກເລີຍພີ່ນ້ອງ ປາດໂທ້ ປະເທດເຂົານີ້ຢູ່ແບບ ໂອ້ ບໍ່ຈັກຊິວ່າພີ່ນ້ອງ ຄືບໍ່ມີຫຍັງເກີດຂຶ້ນເລີຍພີ່ນ້ອງເນາະ ແບບງຽບ. ຊິມີຈອກມີໂຈນຊິມາລັກເຄື່ອງນີ້ ໂອ້ ຢ່າໄປຄິດພີ່ນ້ອງ ເກົາຫຼີໃຕ້ນີ້ ຢ່າເດີ ຢ່າເດີ. ກົດໝາຍເຂົານີ້ໂຄດແຮງເລີຍພີ່ນ້ອງ ຢ່າໄປເຮັດບໍ່ລ່ຳບໍ່ລອຍພີ່ນ້ອງ. ຢູ່ແບບທຳມະຊາດເລີຍ ໄປແບບຄົນປົກກະຕິ ບໍ່ແບບບໍ່ຫຼົງຂອງຄົນອື່ນພີ່ນ້ອງ ຢູ່ແບບງ່າຍໆໂລດ ເຫັນບໍ່ ນີ້. ເອົ້າ ກຳປານກະຊິມີສ່ຳນີ້ມາຝາກມາຕ້ອນ ກຳປານຊິກັບແລ້ວພີ່ນ້ອງ. ບາຍບາຍເບິດສູ່ຄູ່ສູ່ຄົນເນາະ. ຢ່າລືມຕິດຕາມ ແລະ ກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ບາຍບາຍ.